ນີ້ພາບການຊ່ວຍເຫຼືອເດີພີ່ນ້ອງເດີ ຊ່ວຍເຫຼືອ. ນີ້ເພິ່ນຊິຕຽມພ້ອມໄປຊ່ວຍເຫຼືອຢູ່ທ່າໂພທ່າແຄນ ນ້ຳຖ້ວມແຮງເນາະ. ອັນນີ້ເປັນການຊ່ວຍເຫຼືອຂອງທາງດ້ານສາສະໜາເນາະ ແລ້ວກະທາງເມືອງຮັບເອົາ ແລ້ວໄປຊ່ວຍເຫຼືອໃຫ້ໄທບ້ານຜູ້ຖືກອຸທົກກະໄພເນາະ ນ້ຳຖ້ວມ. ໂອ້ ທີມງານໜຶ່ງ ນີ້ເປັນເຄື່ອງ ເຄື່ອງອາຫານ ອາຫານແຫ້ງເນາະ ຖືກໄພນ້ຳຖ້ວມ ແລ້ວກະມີນ້ຳ ມີເຂົ້າສານ. ຕາງໜ້າທາງເມືອງກະມີ ກະເຮົາກະມາຮ່ວມ ມີເຮືອຢູ່ຫຼາຍລຳມື້ນີ້ ມອບເຄື່ອງຊ່ວຍເຫຼືອນີ້ ລວມທັງເຮືອບ້ານຂອງບ້ານໃໝ່ນ້ຳປະກັນເນາະ ມີເຮືອບ້ານໃໝ່ເນາະ ໄດ້ປະກອບສ່ວນ ຄຳພູນລ່ຳລວຍ ແລ້ວກະອອກໄປລະສອງລຳນະ. ມື້ນີ້ລວມກັນເປັນຫົກລຳ ສຳລັບເຮືອຊ່ວຍເຫຼືອ. ນີ້ຫົວໜ້າຕອດ ລົດມາຊ່ວຍເຫຼືອທັງເມືອງທັງແຂວງ ກຳລັງຊິຕຽມອອກໄປ.